ຮ້ານເຝີດັງຢູ່ແຖວຫໍວັດທະນະທຳແຫ່ງຊາດ. ດົນໆມາກິນເທື່ອໜຶ່ງ ເປັນທ່ຽງ ຖົ່ວງອກມະນາວ ຜັກກາດ ແຈ່ວ ໜ້າຈະເປັນແຈ່ວສົ້ມ. ນີ້ເປັນຊີ້ນ ແລ້ວກະມີນ້ຳ ຖ້ວຍໜຶ່ງ 35 ອັນນີ້ກະປິ ໜ້າຈະເປັນກະປິ ໜ້າຈະເປັນກະປິຫວຽດ. ໂອເຄ ເຝີຢູ່ລາວຈະເປັນຈັ່ງຊີ້ນະ ຊິວ່າ ອັນນີ້ຄືຄຽງ ມີຫຼາຍຄົນມາກິນຮ້ານນີ້ຫຼາຍ. ດຽວຖ້າກ່ອນ ເຮົາສັ່ງຖ້ວຍໃຫຍ່ ສັ່ງຖ້ວຍໃຫຍ່ ຖ້ວຍນ້ອຍມັນ 30 ພັນ ຖ້າແມ່ນຖ້ວຍໃຫຍ່ 35 ພັນ. ເຝີນີ້ນີ້ເປັນເຝີຂາຫຼາຍ ເຂົາເຈົ້າເຮັດເປັນ ລໍຖ້າ ໂອເຄ ເຝີເຮົາກໍມາແລ້ວນະ ຖ້ວຍໃຫຍ່ 35 ພັນກີບ. ຈັດການເລີຍ ນີ້ແມ່ນບ່ວງ ເອົາຊໍມາຊະ ເອົາຊໍມາ ດຽວຊີມກ່ອນ. ມັນຈະມີຫາງງົວ ລູກຊີ້ນ ຫາງງົວ ໜຶ່ງ ສອງ ສາມ ແລ້ວກະເຝີ. ອັນນີ້ເປັນເຝີ ອັນນີ້ເປັນເຝີເສັ້ນນ້ອຍເນາະ ເປັນເຝີເສັ້ນນ້ອຍ. ໂອເຄ ໃສ່ ແຈ່ວ ຖົ່ວງອກໜ້ອຍໜຶ່ງ ໃສ່ ຊີມກ່ອນ. ໂອເຄ. ຊີມເບິ່ງກ່ອນ ນ້ຳ ໄດ້ ແຊບ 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 ແຊບ. ປີຫວຽດ ຫອມ. ນີ້ເລີຍ. ສະເອິກ ກິນເຜັດຫຼາຍໂພດ. ຂໍອະນຸຍາດກິນກ່ອນເດີ. ນີ້ຄືກິນເບິດແລ້ວເນາະ. ເຜັດ ເຜັດ ມັນເຜັດຈັກໜ່ວຍນີ້ ໄປນັບດູ. ໜຶ່ງ ເອົາເຜັດໝົດຈັກໜ່ວຍນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີ 10 ໜ່ວຍ. ອັນນີ້ບໍ່ໝົດ ເຜັດ ດຽວກິນໝົດລະ ກິນໝົດ ເຜັດ 10 ໜ່ວຍ. ເຜັດຈັ່ງຊີ້ເດ້ ເຜັດ ເຜັດໄດ໋ນີ້. ກ້ຽງ ໂອເຄ ຊິໄດ້ກັບກ່ອນເດີ ກິນໝົດແລ້ວ ກັບກ່ອນ.